ໂອເຄ ທຸກຄົນ ຈະມາເທຣດໃຫ້ທຸກຄົນເບິ່ງເດີ. ສັງເກດເບິ່ງແທ່ງທຽນນີ້ເນາະ ຍາວເກີນໄປ ວໍລຸ່ມບໍ່ຂຶ້ນເລີຍເນາະ. ອໍເດີນີ້ເນາະ ຕາມຂາຍເລີຍ ໝັ້ນໃຈເລີຍເນາະທຸກຄົນ ອໍເດີນີ້ນະ. ເບິ່ງແທ່ງທຽນນີ້ແບບເປັນຫຼາຍໆແມັດເລີຍເນາະ ແທ່ງທຽນນີ້ຫຼາຍໆແມັດເລີຍ ແຕ່ວ່າວໍລຸ່ມນີ້ບໍ່ຂຶ້ນໃຫ້ເຫັນເລີຍເນາະ ບໍ່ຂຶ້ນໃຫ້ເຫັນຈັກໜ້ອຍເລີຍ. ໂອເຄ ລົງມາລະ. ຖ້າເປັນແທ່ງທຽນຍາວໆນີ້ ມີໂອກາດທີ່ຈະເທຣດແບບນີ້ໄດ້ເນາະທຸກຄົນ. ດຽວມາເທຣດຕື່ມອໍເດີໜຶ່ງເນາະ. ເມື່ອກີ້ນີ້ໄປຢູ່ທີ່ 20 ດອນພຸ້ນເດ້. ມາອີກອໍເດີໜຶ່ງເດີ. ບັດນີ້ຊິໄປໜ້ອຍເອົາເນາະ. ສັງເກດເບິ່ງແທ່ງທຽນເນາະ ສັງເກດເບິ່ງແທ່ງທຽນ ການເຄື່ອນທີ່ຂອງແທ່ງທຽນນັ້ນແຫຼະ. ແລ້ວສັງເກດເບິ່ງວໍລຸ່ມເນາະ ວໍລຸ່ມນີ້ແບບນ້ອຍຫຼາຍນະ. ຂາຍອີກບາດໜຶ່ງ ແບບສັງເກດວ່າຖ້າຊ່ວງໃດເນາະ ຖ້າບໍ່ມີວໍລຸ່ມນີ້ ແນະນຳໃຫ້ທຸກຄົນບໍ່ຕ້ອງເທຣດເດີ. ມັນວິເຄາະແບບບໍ່ເຂົ້າໃຈນະທຸກຄົນເນາະ. ແບບຕອນມັນ ນີ້ວໍລຸ່ມຂຶ້ນລະບາດນີ້ເນາະ. ເມື່ອກີ້ນີ້ວໍລຸ່ມນ້ອຍໆ ລຽນກັນໄປເນາະ. ແນະນຳໃຫ້ທຸກຄົນບໍ່ຕ້ອງເທຣດເນາະ ເພາະວ່າມັນຈະວິເຄາະບໍ່ໄດ້ເລີຍທຸກຄົນເນາະ. ເຮົາເທຣດແນວໃດກໍເສຍນະເນາະ. ຖ້າວ່າວໍລຸ່ມຂຶ້ນນີ້ ອອດນີ້ເທຣດນີ້ ຖ້າຜ່ານຮອດສາມໄມ້ ຢຸດເລີຍເນາະ. ໂອ້ ນີ້ເຫັນບໍ່ ຂຶ້ນລະເນາະ. ໂອເຄ ບໍ່ເປັນຫຍັງເນາະທຸກຄົນເນາະ ບໍ່ເປັນຫຍັງ ເພາະເຮົາມີກຳໄລຢູ່ ຫຼືວ່າຊິເອົາຕື່ມໄມ້ໜຶ່ງເນາະ ເພາະວ່າຕອນນີ້ວໍລຸ່ມມັນຂຶ້ນລະເດ້ເນາະ. ມາ ເອົາຕື່ມໄມ້ໜຶ່ງເດີ ອໍເດີສຸດທ້າຍເນາະ. ວໍລຸ່ມຂຶ້ນລະ ດຽວຊິເທຣດໃຫ້ເບິ່ງເນາະ. ສັງເກດເບິ່ງແທ່ງທຽນເນາະ ສັງເກດເບິ່ງແທ່ງທຽນຈົນ 5 ວິ 4 ວິສຸດທ້າຍພຸ້ນແຫຼະເນາະ. ດຽວຊິເທຣດແບບໝັ້ນໃຈເລີຍແຫຼະ ອໍເດີນີ້ນະ. ຖ້າມີວໍລຸ່ມແບບນີ້ລະ ຊື້ເນາະ ໄມ້ນີ້ເນາະ ຊື້ ແນ່ໃຈ ໝັ້ນໃຈເລີຍທຸກຄົນ ໝັ້ນໃຈເລີຍເນາະ. ຖ້າບໍ່ວິນນີ້ກະເຈັບເສັ້ນເລີຍແຫຼະເນາະ ເພາະວ່າອອກໄປ 10 ດອນໄດ້. ຈັ່ງໃດກໍວິນເນາະທຸກຄົນ ຖ້າມີວໍລຸ່ມນີ້ຈັ່ງໃດກໍວິນເທຣດນະ ຖ້າມັນບໍ່ປະຕິເສດຊ່ວງທ້າຍເດີ ຖ້າມັນບໍ່ສະວິງເນາະ. ມັນກໍມີສະວິງແຫຼະ ທຳມະຊາດຂອງກາຟເນາະທຸກຄົນ. ເບິ່ງເນາະ ສາມອໍເດີ ວິນໜຶ່ງ ພາດໜຶ່ງ ວິນໜຶ່ງ ເຮົາມີກຳໄລເນາະ. ດຽວຈະໃຫ້ທຸກຄົນເນາະ ເອົາໄປນຳໃຊ້ເບິ່ງເນາະ ເທັກນິກນີ້. ໂອເຄເນາະ ເທຣດສາມໄມ້ ວິນສອງ ເຮົາມີກຳໄລທຸກຄົນ ລອງໄປນຳໃຊ້ເບິ່ງເດີ.